ສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີຝຶກອົບຮົມການສ້າງເປັນຄູຝຶກກ່ຽວກັບວິທີການເກັບກ່ຽວ ແລະ ການຈັດການຫຼັງການເກັບກ່ຽວສຳລັບພືດໝາກເລັ່ນ, ໝາກເຜັດ ແລະ ຜັກບົ່ວແປງ ໃຫ້ແກ່ພະນັກງານຂົງເຂດກະສິກຳ ແລະ ສິ່ງແວດລ້ອມສາມແຂວງ. ພິທີຝຶກອົບຮົມດັ່ງກ່າວໄດ້ຈັດຂຶ້ນທີ່ສູນຮ່ວມມືລາວ-ຈີນ ເມືອງປາກຊ່ອງ ແຂວງຈຳປາສັກ. ເຂົ້າຮ່ວມຂອງທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສົມໝາຍ ຈັນທະວິລາດ ຮອງຫົວໜ້າຂະແໜງປູກຝັງ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຈຳປາສັກ. ມີວິທະຍາກອນທີ່ເປັນຊ່ຽວຊານຈາກສູນພືດພັນໂລກ, ຈາກສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ມີນັກສຳມະນາກອນຈາກຂະແໜງປູກຝັງ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາມແຂວງເປົ້າໝາຍ ຄື ນະຄອນຫຼວງວຽງຈັນ, ຈຳປາສັກ, ເຊກອງ ເຂົ້າຮ່ວມ. ທ່ານ ແສງແກ້ວ ໄຊຍະວົງ ໃຫ້ຮູ້ວ່າ ບັ້ນຝຶກອົບຮົມສ້າງເປັນຄູຝຶກວິທີການເກັບກ່ຽວ ແລະ ຈັດການຫຼັງການເກັບກ່ຽວສຳລັບພືດໝາກເລັ່ນ, ໝາກເຜັດ ແລະ ກະຫຼ່ຳປີ ແລະ ຜັກບົ່ວແບງ ຕາມລະບົບກະສິກຳສະອາດ ແມ່ນມີຈຸດປະສົງເພື່ອທົດສອບ ແລະ ສົ່ງເສີມການນຳໃຊ້ເຕັກນິກການຜະລິດພືດຜັກທີ່ເປັນມິດກັບສິ່ງແວດລ້ອມ ໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ການຫຼຸດຜ່ອນນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ. ສຳລັບພືດໝາກເລັ່ນ, ໝາກເຜັດ, ຜັກກະຫຼ່ຳປີ ແລະ ຜັກບົ່ວແບງ ເພື່ອແນໃສ່ຜົນຜະລິດໃຫ້ມີຄວາມປອດໄພ ແລະ ໃຫ້ມີປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ, ຫຼຸດຜ່ອນການນຳເຂົ້າ. ພ້ອມນີ້ຍັງໄດ້ຍົກໃຫ້ເຫັນວິທີການເກັບກ່ຽວ ຫຼັງຈາກການເກັບກ່ຽວຜົນຜະລິດພືດຜັກ ແມ່ນມີຄວາມສຳຄັນຫຼາຍ ເພາະວ່າພືດຜັກ ແລະ ໝາກໄມ້ເປັນພືດທີ່ມີປະລິມານນ້ຳຫຼາຍ. ສາເຫດເຮັດໃຫ້ຜົນຜະລິດເສຍຫາຍ ແມ່ນເນື່ອງມາຈາກການຈັດການຂັ້ນຕອນການຜະລິດ ແລະ ການເກີດຂຶ້ນຂອງພະຍາດແມງໄມ້, ເພາະວ່າຊາວສວນແມ່ນນຳໃຊ້ພື້ນທີ່ເກົ່າ, ນຳໃຊ້ສານເຄມີປ້ອງກັນ ແລະ ກຳຈັດເປັນເວລາຕິດຕໍ່ກັນ. ສະນັ້ນ, ເມື່ອຜ່ານລະບົບຕ່ອງໂສ້, ການປະຕິບັດການເກັບກ່ຽວທີ່ຖືກຕ້ອງ ຈະຊ່ວຍເຮັດໃຫ້ທັງປະລິມານ ແລະ ຄຸນນະພາບຂອງຜົນຜະລິດ ເພື່ອໃຫ້ມີຄວາມປອດໄພສູງຕໍ່ຜູ້ບໍລິໂພກ. ວຽກງານຫຼັງການເກັບກ່ຽວພືດຜັກກໍເປັນວຽກງານໜຶ່ງ ເນັ້ນໃສ່ການຫຼຸດຜ່ອນການເສຍຫາຍຂອງຜົນຜະລິດ, ໂດຍສະເພາະຄຸນນະພາບ, ຄວາມປອດໄພ ເປັນວຽກງານໜຶ່ງທີ່ສຳຄັນ ແລະ ນອນຢູ່ໃນນະໂຍບາຍຂອງກະສິກຳສະອາດຂອງລັດຖະບານ, ເຊິ່ງສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນຜູ້ຈັດຕັ້ງຮັບຜິດຊອບໂດຍກົງໃນການປະຕິບັດຕົວຈິງ. ໃນການຝຶກອົບຮົມແມ່ນມີທັງພາກທິດສະດີ, ພາກທົດລອງໃນການປະຕິບັດຕົວຈິງ. ສຳລັບບົດຮຽນທີ່ນຳມາຝຶກອົບຮົມໃນແຕ່ລະຫົວຂໍ້ເປັນຕົ້ນ ການນຳສະເໜີກ່ຽວກັບວິທີການເກັບກ່ຽວ ແລະ ການຈັດການຫຼັງການເກັບກ່ຽວພືດຜັກ, ເຕັກນິກການເກັບກ່ຽວ ແລະ ເວລາຕັດສ້ອມ, ການຄັດແຍກ, ການຫຸ້ມຫໍ່, ການເຮັດໃຫ້ເຢັນ, ການຈັດເກັບ, ການຂົນສົ່ງ ແລະ ການຕະຫຼາດ, ວິທະຍາການຫຼັງການເກັບກ່ຽວ, ການຄວບຄຸມຄຸນນະພາບ ແລະ ມາດຕະຖານຄວາມປອດໄພ, ການຕິດຕາມ ແລະ ການປະເມີນຜົນວິທີການປະຕິບັດຫຼັກການຫຼັງການເກັບກ່ຽວ.